ເອົາ ພີ່ນ້ອງເອີຍ ມາຮອດຫ້ອງຮອດນັ້ນຮຽບຮ້ອຍບາດນີ້ຮະ ຫຼັງຈາກທີ່ມາແຕ່ບ້ານ ນີ້ມັນກະ ເອື້ອຍມົດ ຊິບໍ່ດີບໍ່ເຊົານະ. ເຮີ້ຍ ຕ້ອງດັດສັນດານລາວກ່ອນເນາະ. ແມ່ນໆ ດັດສັນດານຢູ່ເດ້ ດັດນິໄສລາວກ່ອນ ນິໄສລາວ ໃຫ້ປ່ຽນແປງ 5-6 ປີ. ໄປ ເຂົ້າມາຢູ່ຫ້ອງເປີດພັດລົມຊະ ເຢັນຈ້ອຍໆ ບາດນີ້ ຢູ່ນອກບໍ່ຊະ? ນອກແລ້ວ ຢູ່ນອກກໍໄດ້ ໄປ. ແຕ່ຊິບໍ່ໄຫ້ບໍ່ຮ້ອງບໍ່ ບັດນີ້ ຢູ່ຜູ້ດຽວເນາະ. ບໍ່ໄຫ້ແລ້ວ ອົດເອົາແລ້ວ. ຄິດຮອດ ຄິດຮອດຈົນໄຫ້ໂລດເດ້. ຄິດຮອດຈົນໄຫ້ ເນາະ ອ້າຍຈ້ອຍ. ບໍ່ເປັນຫຍັງດອກ ແຕ່ ອົດເອົາ ເຮົາຈ່າຍໄປ 2 ເດືອນນະ ຈັບນອນເນາະ. ບໍ່ໄດ້ໄຫ້ຕິ ຄິດຮອດເມຍນະ? ບໍ່ໄຫ້ດອກ ໃຄຢູ່ຊັ້ນ. ຄັນວ່າໄຫ້ນະ ຊິໃຫ້ອັນພໍ່ນ້ອງແຜນນອນເປັນໝູ່. ຜູ້ໜຶ່ງເວົ້າ ຜູ້ໜຶ່ງຖາມເດີ ມີຫຍັງຢາກເວົ້າຢາກຖາມຫຍັງເດີ ມັນຈັ່ງ ເອົາ ໃຫ້ບ່າວວຽງຖາມກ່ອນ ບໍ່ສົນກັນ. ບ່າວວຽງຖາມກໍໄດ້. FC ເພິ່ນ ໃຫ້ບ່າວວຽງຖາມກ່ອນພີ່ນ້ອງ. ໂອ້ ວ່າຕັ້ງກ້ອງກ່ອນ. ເປັນແນ່ນີ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ເດ້ ບາດນີ້ ເອົາ ກ່ອນອື່ນສະບາຍດີອີກຄັ້ງພໍ່ຈ້ອຍ. ສະບາຍດີ. ຮອດເຮືອນຮອດຊານເນາະ. ແມ່ນ. ຍິ້ມເປີຍ ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຄືວ່າ ເອົາມານັ່ງນຳ ພໍລາວມີໝູ່. ສະບາຍດີເດີ ທີ່ເບິດສູ່ຜູ້ສູ່ຄົນເນາະ. ມາຮອດເຮືອນຮອດຊານຮຽບຮ້ອຍ ເມື່ອເຫັນຕົວຈິງເນາະ ຢູ່ບ້ານຢູ່ຊ່ອງເພິ່ນເນາະ. ຕົວຈິງ ເຫັນແລ້ວກໍເວົ້າບໍ່ອອກເດ້ ເຮົາເຫັນຍາດພີ່ນ້ອງເພິ່ນແຕ່ລະຄົນ ເຮົາກໍເວົ້າບໍ່ອອກ ທີ່ລາວເວົ້າໄປນັ້ນ ລາວເວົ້າໄປເອງລາວຊື່ເນາະ. ແມ່ນ ລາວມີເງິນມີຄຳຢາກໄດ້ ເມືອເອົານຳເອື້ອຍນຳນ້ອງຈັ່ງຊັ້ນຈັ່ງຊີ້ເນາະ. ແມ່ນ ທີ່ຈິງເຂົາກໍເຂົ້ານ້ຳຊ່ຳປາກໍຂາດໆເຂີນໆ ເຂົາກໍເຜົາຖ່ານຂາຍຄືກັນ ເຜົາຖ່ານຂາຍ ທຸກຍາກຄືກັນພີ່ນ້ອງເອີຍ ຍາດພີ່ນ້ອງເພິ່ນ ທີ່ລາວເວົ້າວ່າເງິນ ເອົາໄປໃຫ້ ເອົາໃຫ້ພໍ່ໃຫ້ແມ່ ທີ່ຈິງແລ້ວບໍ່ໄດ້ເມືອຮອດເຮືອນພໍ່ເຮືອນແມ່ເນາະ ບໍ່ຖືກກັນກັບພໍ່ກັບແມ່. ແຕ່ວ່າຄືທາງພໍ່ຈ້ອຍລາວເວົ້ານີ້ ທີ່ວ່າໃຫ້ຕັດແບບວ່າບໍ່ຄິດຮອດ ເກາະໄວ້ນະເຮີ້ຍ ພັດລົມ ຢ້ານແທ້ ຕົກໃຈວ່າ ເກາະໄວ້ແບບບໍ່ໃຫ້ມັນຕີງຫັ້ນນະ ທີ່ວ່າບໍ່ໃຫ້ຄິດຮອດອັນຈັກດີ້ເລີຍກໍເປັນໄປບໍ່ໄດ້ ເພາະວ່າລາວກໍຢູ່ນຳກັນ ແລ້ວກໍບາງເທື່ອບາງທີກໍມີຄວາມດີຢູ່ເນາະ. ຜົວເມຍກັນເດ້ຊະ ຂະໜາດກ່ອນຈະອອກຈາກກັນຍັງຫອມແກ້ມ ເຫັນບໍ່? ແມ່ນໆ ຜົວເມຍກັນມັນກໍຕ້ອງມີຄວາມດີ ແລ້ວກໍມັນຜິດໃຈກັນເລັກໆນ້ອຍໆ. ອັນນີ້ກໍຄືວ່າເຮົາແຍກກັນຢູ່ເນາະ ແຍກກັນຢູ່ ບາງເທື່ອບາງທີມັນອາດຈະເຮັດໃຫ້ທຸກສິ່ງທຸກຢ່າງດີຂຶ້ນ. ຟັງເບິ່ງພີ່ນ້ອງ ຟັງເບິ່ງໄປສະຖານະການ ຖ້າວ່າລາວປັບໂຕລາວໄດ້ ອັນນີ້ເຮົາຊິຂໍຖາມເຈົ້າອີກເທື່ອໜຶ່ງເດີ ແຕ່ວ່າຜິດກໍວ່າຜິດ ຄຳວ່າແນວໃດກໍວ່າໄປຕາມ. ຖ້າວ່າລາວປັບໂຕລາວໄດ້ ສົມມຸດວ່າລາວແບບບໍ່ງູຫາເຈົ້ານີ້ເດ້ ເປັນແນວໃດ? ຢ່າໄປເລີຍ ຢ່າໄປເລີຍເນາະ. ມັນເປັນແບບ ເວົ້າງ່າຍໆວ່າ ສົມມຸດວ່າລາວປັບໂຕເອງລາວໄດ້ເດ້ ຢາກທາງໃຜທາງມັນນີ້ ຄືວ່າລາວເປັນຄົນໄປເນາະ ຕ່າງຄົນຕ່າງໄປ ເວົ້າງ່າຍໆຊະເນາະ. ແມ່ນ. ເພາະວ່າມື້ນັ້ນນະ ລາວເຄີຍເວົ້ານຳເຮົາ ຫຼັງກ້ອງແນວອັນ ຫາກລາວຍັງບໍ່ໄດ້ເມົານະ ລາວວ່າບາງເທື່ອບາງທີກໍເອື້ອຍນະຊິໄປ ຊິໄປຕາມທາງຂອງເອື້ອຍ ຊີວິດເອື້ອຍບໍ່ໃຫ້ໃຜກຳນົດ ລາວເວົ້າແບບນີ້. ເຮົາກໍເລີຍຢ້ານວ່າ ລາວມີສະຕິມີຫຍັງໄດ້ແຫຼະ ບາງເທື່ອບາງທີຢ້ານລາວບໍ່ຢາກຢູ່ນຳເຈົ້ານະ. ປ່ອຍເພິ່ນໄປ ໄປໃຜໄປມັນ ຢ່າກັນເລີຍ. ໂດຍ ເພາະວ່າທາງຍາດໆ ຫຼືວ່າພີ່ນ້ອງເພິ່ນແຕ່ລະຄົນກໍຮັບຮູ້ເບິດທຸກຄົນເນາະ. ແມ່ນ. ຮັບຮູ້ເບິດພີ່ນ້ອງເອີຍເນາະ ເພາະວ່າແຕ່ເພິ່ນຍັງເອີ່ຍປາກ ອອກປາກຊົມມາວ່າ ທາງພໍ່ຈ້ອຍນີ້ເປັນຄົນດີຫຼາຍ ເຂົາຄິດ ເຂົານັ້ນຍົກນົບມືແບບຍໍມືແລ້ວວ່າ ທາງເອື້ອຍມຸດໄລ່ກັບພໍ່ຈ້ອຍນີ້ວ່າດີທີ່ສຸດ ເພິ່ນວ່າເນາະພີ່ນ້ອງ. ໂຕນີ້ກະ ເຮົາກະ ຄັນເອື້ອຍນ້ອງເພິ່ນເວົ້າຊ່ຳນັ້ນນະ ບໍ່ຈັກຄວາມຊິວ່າແຫຼະເນາະ. ແມ່ນແຫຼະ. ກະຄືວ່າຕອນນີ້ມັນຄຸຍກັນກັບລາວບໍ່ຮູ້ເລື່ອງ ຄຳທີມງານເຮົາຊິຢູ່ຫັ້ນດົນ ຢ້ານລາວຂຶ້ນລົດມານຳພໍ່ຈ້ອຍນີ້ເນາະ. ແມ່ນ ກະສົ່ງປັອບໜ້ອຍດຽວລະມາເນາະ. ແມ່ນໆ ກະສົ່ງຄາວດຽວໜຶ່ງພີ່ນ້ອງເອີຍ ສອງຄລິບ ແລ້ວກະພາກັນມາ ທາງກັນລາວລົງຄລິບລົງແຕ່ລົດ ລາວກະຍັງໃສ່ກັນໂລດ ກັບຍາດລາວ ດ່າກະເພິ່ນກະຄືເນາະ. ຫາກແຕ່ວ່າໂລ່ງອົກ ຫຼືວ່າສະບາຍໃຈໄປຂັ້ນໜຶ່ງບໍ່ ຄືວ່າແນວໃດ? ສະບາຍໃຈໄປຢູ່. ໂດຍ ໂດຍ ໂລ່ງອົກສະບາຍໃຈໄປຂັ້ນໜຶ່ງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນະ ຄືເຮົາເວົ້າຫັ້ນແຫຼະ ເຮົາກໍເມື່ອຍມາຫຼາຍມື້ແລ້ວ ຄືຊຸມເຮົາກໍເມື່ອຍ ຄືເຈົ້າກໍເມື່ອຍ ກະໃຫ້ພັກຜ່ອນຢູ່ຫ້ອງນີ້ກ່ອນມື້ໜຶ່ງ ໃນມື້ອື່ນເນາະ ແຕ່ວ່າຊິເມືອພຸ້ນກະ ເຮົາເຂົ້າມາແລ້ວກະມາຮັບເຈົ້າເມືອ ແລ້ວກະໄປແຈ້ງເຈົ້າຂອງຫ້ອງເພິ່ນໄວ້. ເມື່ອຍແລ້ວມື້ນີ້ນະ ເຮົາກໍໄດ້ ແມ່ນໆ ແມ່ນ ຢ່າງກະກຽມມ້ຽນຫ້ອງບໍ່ທັນລະອຽດ ແມ່ນ ຫ້ອງເຄື່ອງຂອງກໍຍັງບໍ່ມ້ຽນນະ ບໍ່ທັນແຈ້ງ ແລ້ວກໍຊິໄປແຈ້ງເພິ່ນເນາະ ເພາະວ່າຈັກໜ້ອຍຊິວ່າໄປງຽບໄປເລີຍ ບາດດຽວກໍບໍ່ໄດ້ ໄປບໍ່ລາມາບໍ່ຄອບ ມັນບໍ່ງາມ ເຮັດຫຍັງກໍເຮັດໃຫ້ມັນເປັນແຜນເນາະ. ຄືເວົ້າຫັ້ນແຫຼະ ມື້ນີ້ກໍມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພີ່ນ້ອງ ເຕີມນ້ຳມັນລົດເນາະ ທີ່ວ່າພາກັນຂຶ້ນໄປ ພາກັນໄປສົ່ງ ພາກັນໄປສົ່ງ ແລ້ວກໍຊື້ກັບເຂົ້າກັບນ້ຳ ເຫຼືອມື້ອື່ນກໍໄວ້ໄປຊື້ຊີ້ນລາບສູ່ກັນກິນພີ່ນ້ອງເນາະ. ລາບງົວບໍ່? ລາບງົວ ຫຼືວ່າຊິເອົາລາບຫຍັງກໍຕາມທີມງານຫັ້ນແຫຼະພີ່ນ້ອງເອີຍ. ລາບງົວເທົ່ານັ້ນຂ້ອຍນະ. ບໍ່ ເນາະ ພາພໍ່ຈ້ອຍກິນເຂົ້າກິນນ້ຳ ແມ່ນ ລາວກໍກິນເຂົ້າບໍ່ແຊບມາຫຼາຍມື້ເລີຍນະເນາະ. ແມ່ນບໍ່ອ້າຍຈ້ອຍ? ເອົ້າ ສ່ວນຫຼາຍກໍກິນບໍ່ລອກຈອມແຈມໄປ ກິນເຝີກິນຫຍັງ ກິນນູ້ນກິນນີ້ໄປ ແບບມັນບໍ່ ແບບບໍ່ເປັນແລງເປັນງ່າຍບໍ່? ມັນບໍ່ສຸກສະບາຍຫົວໃຈເນາະ. ແຕ່ມື້ນີ້ຍັງບໍ່ໄດ້ໜຶ້ງຮອດເຂົ້າເນາະ ໃຫ້ກັນຕັ້ງແຕ່ເລິກ ຜູ້ໂທຫາຂ້ອຍຕັ້ງແຕ່ຕີ 4 ພຸ້ນ. ຕັ້ງແຕ່ບໍ່ທັນແຈ້ງພຸ້ນ. ຂ້ອຍບໍ່ຮັບສອງເທື່ອ ເທື່ອທີສາມຂ້ອຍແຊັດຂໍ້ຄວາມສຽງມາ ບໍ່ ໂທປຸກບ່າວວຽງແຕ່ເດິກອີ່ຫຼີຊັ້ນ ຕີ 4. ບາດເຮົາມານີ້ ເຮົາຍ່າງເຂົ້າຫາລາວນີ້ ລາວຊິຮ້າຍເດ້ ຊຸມເຈົ້າຖ່າຍຫຼັງກ້ອງໜ້າກ້ອງຈັ່ງຊັ້ນຈັ່ງຊີ້ ລາວຊິເວົ້າເຮັດຄືຄ້າຍໆວ່າລາວບໍ່ໃຫ້ເຮົາມານະ. ໂດຍ ບາດນີ້ແຫຼະ ລາວບັດ ຄັນເຮົາບໍ່ມາ ລາວກໍໂທນຳຄືເກົ່າ ພີ່ນ້ອງເອີຍເນາະ. ນີ້ຖືວ່າມັນຈົບໄປແລ້ວໃນເລື່ອງຂອງເອື້ອຍມົດ ພີ່ນ້ອງເອີຍ. ມີແຕ່ວ່າເຮົາໃຫ້ກຳລັງໃຈພໍ່ຈ້ອຍບາດນີ້ເນາະ, ກຳລັງໃຈພໍ່ຈ້ອຍ ໃຫ້ພໍ່ຈ້ອຍສູ້ໆ ພີ່ນ້ອງເອີຍເນາະ, ສູ້ໆ. ຜູ້ຫຼັກຜູ້ໃຫຍ່ຫຼາຍໆຄົນເພິ່ນກໍລໍເບິ່ງຢູ່ ຕັ້ງຕົນຕັ້ງໂຕໃໝ່ ອາຍຸເຮົາກໍຫຼາຍແລ້ວ. ສົມມຸດວ່າຢູ່ນຳລູກນຳເຕົ້າ ຢູ່ເຮືອນລູກເຮືອນຫຍັງກະ ຄຳວ່າເຮົາທຳໂຕດີໆ ສົມມຸດວ່ານູ້ນນັ້ນນີ້ກະ ບາງສິ່ງບາງຢ່າງມັນອາດຈະດີຂຶ້ນ. ນີ້ແຫຼະ ຄວາມຮູ້ສຶກເມື່ອຍ. ໄຄ ໄຄບໍ່? ໄຄ ເມື່ອຍຂຶ້ນ ສຳບາຍໃຈແດ່ ໂລ່ງໃຈບໍ່? ແມ່ນ. ແຕ່ລະມື້ນີ້ອຶດອັ້ນແຮງບໍ່? ແມ່ນ. ໂອ້ ຫຼັງຈາກຊຸມເຮົາເມືອແຕ່ລະມື້ ໄດ້ຄຸຍກັນຢູ່ບໍ່ກັບລາວ? ຄຸຍກັນແບບມາເຫັນ. ຊິບໍ່ເຫງົາບໍ່ບັດນີ້? ງຽບໄດ໋ບັດນີ້ຮະ ບໍ່ມີຜູ້ເວົ້າໃຫ້ຟັງ ບໍ່ມີຜູ້ເວົ້າໃສ່ຫູ. ເຈົ້າເຄີຍຢູ່ຜູ້ດຽວຢູ່ບໍ່? ເຄີຍ. ເຄີຍຢູ່ຜູ້ດຽວມາດົນບໍ່? ດົນແລ້ວ. ອໍ ລາວກໍເຄີຍຢູ່ຜູ້ດຽວມາດົນຢູ່ ກໍບໍ່ໄດ້ວ່າເຖິງຂັ້ນແບບວ່າ ເຫງົາຕິ? ຂາດອັນຜູ້ດຽວແຫຼະ ຂາດລາວແຫຼະ ແບບນັ້ນນະ. ງຽບ. ອັນນີ້ບ່າວວຽງກໍຊິຂໍເວົ້າອີກເທື່ອໜຶ່ງ ແບບວ່າ ຄຳຄືທາງອັນ ຄື FC ເພິ່ນບາງຄົນເນາະ ເພິ່ນແຊັດມາ ເພິ່ນ ຊຸມເຈົ້າຕຽມເງິນໄວ້ໂລດ ວ່າໄວ້ໄປເສຍໃຫ້ທາງອັນຍາດໆລາວຈັ່ງນູ້ນອັນນີ້ ອັນນີ້ແຫຼະພີ່ນ້ອງເນາະ ຄືວ່າຖ້າເຮົາບໍ່ໄປ ເຮົາກໍບໍ່ຮູ້ ບາງຄົນວ່າຢ້ານເພິ່ນບາບເພິ່ນໄໝ ມັນບໍ່ແມ່ນພີ່ນ້ອງ ເລື່ອງໄໝເພິ່ນຈັ່ງໄໝຄົນເຮົາ ຄຳແນວມັນພໍໄໝກັນມັນຈັ່ງໄໝ ອັນນີ້ມັນຄືວ່າມັນເກີດຂຶ້ນ ແລ້ວກະປະຫວັດຂອງລາວກະມັນມີມາ. ເຮົານີ້ແຫຼະຊິໄໝ ນີ້ແມ່ນພໍ່ຈ້ອຍ. ປະຫວັດກໍຈຳເພາະເລີຍວ່າ ເຂົາ ອັນທາງພໍ່ຈ້ອຍໄປຖາມຕອນແລກວ່າ ຢາກເວົ້າເລື່ອງຄະລອກຄະລອງ ເຂົາບໍ່ໃຫ້ເວົ້າເນາະ ເຂົາຢ້ານເຂົາເສຍເງິນ ບໍ່ແມ່ນຫຍັງ. ອັນນີ້ແຫຼະພີ່ນ້ອງເອີຍ ເຂົ້າມາຢູ່ FC ອັນ ເຮີ້ຍ ທີມງານ ເຂົ້າມານັ່ງນຳພໍ່ຈ້ອຍ ເພາະວ່າຂ້ອຍສຽງແຫບ. ອໍ ເຂົ້າໄປພໍ່ນ້ອງແພັດ ປ່ຽນກັນເຂົ້ານັ່ງກໍໄດ້ ມັນຈັ່ງເປັນຈິດໃຫ້ມັນຮູ້ຈັກວ່າມີໃຜມີໃຜແດ່ ຢູ່ນຳກັນ ເນາະ. ເປັນໃດພໍ່ຈ້ອຍ? ສູ້ໆເດ້ເຈົ້ານະ. ແລ້ວຊິເມືອຢູ່ນຳລູກກ່ອນມື້ອື່ນເນາະ. ແມ່ນ. ຕັ້ງຫຼັກຕັ້ງຫຍັງຢູ່ນຳລູກພີ່ນ້ອງເອີຍ. ແລ້ວກະຊິມີແຜນອີ່ຫຍັງຕໍ່ບໍ່? ວາງແຜນດຳເນີນຊີວິດຕົວເອງໄປຕໍ່ນີ້. ໄປຫາເຮັດງານນຳໝູ່ແຖວບ້ານ. ໂອ້ ໄປຫາຮັບຈ້າງເຮັດງານເຮັດການກ່ອນ. ແມ່ນ. ຕາມອັນນັ້ນເນາະ ວ່າແຫຼະພີ່ນ້ອງເອີຍ ຕາມມີທຶນມີຮອນ ຫຼືວ່າໄປເຮັດຫຍັງຢ່າງອື່ນອີກຕໍ່ກໍໄດ້ ຫຼືວ່າ ແຕ່ວ່າເລື່ອງທາງແມ່ມຸດນີ້ກະ ຖ້າເພິ່ນກັບມາຢູ່ນີ້ກະໃຫ້ເພິ່ນຢູ່ເນາະ. ແມ່ນ. ເພາະວ່າເຈົ້າຊິໄປຢູ່ພຸ້ນ. ແມ່ນ. ຢາກເພິ່ນ ພີ່ນ້ອງເອີຍ ເພິ່ນຢູ່ໄປ ເມືອພຸ້ນກະຄືວ່າຫັ້ນລະ ກະຖືວ່າໜັກເຕີບພໍສົມຄວນນະພີ່ນ້ອງເອີຍ. ບໍ່ແມ່ນວ່າເວົ້າຕໍ່ລາວ ຄືທາງພໍ່ແມ່ ຫຼືວ່າຍາດພີ່ນ້ອງນີ້ເພິ່ນກະຈົນໄດ້ເອີ່ຍປາກສ່ຳນັ້ນແລ້ວນະ ກະຖືວ່າໜັກເຕີບ. ຕັດເລັບ ວ່າມາຕັດເລັບໃຫ້ເຈົ້າແລ້ວ. ບໍ່ ຖືວ່ານັ້ນພີ່ນ້ອງເນາະ. ໃຜ? ວຽກ. ໂອ້ ວຽກມາຕັດເລັບໃຫ້ຕູ້ວຽງ. ບໍ່ ແຕ່ເຫັນບໍ່ແຂກຢູ່ນີ້ແຫຼະປົກ. ບໍ່ດອກ ສາວຫວຽດ ບໍ່ຈ້ອຍ. ໂລ່ງໃຈສະບາຍໃຈເນາະ ແຕ່ກີ້ກໍອຸກຢູ່ເດ້ເນາະ ອຸກໃຈຢູ່ ຢ້ານທາງຍາດພີ່ນ້ອງເພິ່ນເວົ້າເດ້ເນາະ ວ່າມາຢູ່ນຳເຮົາເປັນຈັ່ງຊັ້ນຈັ່ງຊີ້ ກໍຄິດໄດ້ພີ່ນ້ອງເອີຍ. ເພາະວ່າເມື່ອຮອດພຸ້ນເພິ່ນບໍ່ໄດ້ເວົ້າຫຍັງ ເພາະວ່າປະຫວັດລາວກໍຊິເປັນມາທຳນອງນັ້ນພີ່ນ້ອງເອີຍເນາະ ກິນເຫຼົ້າກິນຫຍັງມາກ່ອນແລ້ວຫັ້ນນະ. ສະບາຍໃຈໄປເນາະພໍ່ຈ້ອຍ. ແມ່ນ ສະບາຍໃຈໄປເລີຍ. ສະບາຍໃຈໄປພີ່ນ້ອງເອີຍ. ກະຖາມວ່າຄິດບໍ່ ຫຼັງຈາກແຍກກັນຢູ່ຊີ້ ກະຄິດແດ່ໃໝ່ໆເນາະ ກະຄິດຮອດຄິດເຖິງກັນຢູ່ໄດ໋ພີ່ນ້ອງເນາະ ເພາະວ່າມາຢູ່ນຳກັນ ຂີ້ເຫື່ອຂີ້ໄຄຕິດກັນ ມັນກະຄິດຮອດເປັນທຳມະດາພີ່ນ້ອງເນາະ. ແຕ່ວ່າມາຢູ່ນຳກັນນີ້ດົນບໍ່ພໍ່ຈ້ອຍ? ຈັກໄດ້ປະມານ ຮອດປີ ປີແລ້ວເນາະ. ປີປາຍເນາະ. ເມື່ອເຫັນຊີວິດລາວແລ້ວນີ້ ເປັນຕາອີ່ຕົນເນາະ ຊີວິດເມຍພໍ່ຈ້ອຍເນາະ. ແມ່ນ ບໍ່ເຫຼືອໃຜ. ກໍອີ່ຕົນ ຄັນ ລາວບໍ່ປ່ຽນບໍ່ແປງຕົວເອງນີ້ ແຮ່ງຊິບໍ່ເຫຼືອຮອດພໍ່ຈ້ອຍ. ບໍ່ເຫຼືອແຫຼະ ພີ່ນ້ອງນີ້ກໍຖືວ່າຕັດເລີຍນະ ແບບ ຖ້າໄປເວົ້ານີ້ເນາະ ຍ້ອນລາວກິນເຫຼົ້າ. ແມ່ນ ແບບດຽວກັບສາວໃບ ບໍ່ຢາຢາມາ. ແມ່ນ ບໍ່ຢາກໍມີແຕ່ຜູ້ປະຖິ້ມ ແບບສາວໃບນະ. ແມ່ນ ຖ້າບໍ່ປະພຶດຕົນໃໝ່ຫັ້ນນະ ຖ້າວ່າລາວຊິກັບເນື້ອກັບຕົວ ຫຼືວ່າປ່ຽນແປງຕົນເອງໃໝ່ ທຸກສິ່ງທຸກຢ່າງມັນກໍຊິດີຂຶ້ນໝົດເນາະ. ແມ່ນ ວ່າຊ່ອຍຫາເຮັດວຽກເຮັດງານ ເຮັດການທຳກະ ໂອ້ຍ ຍັງ ອະນາຄົດຍັງໄກພີ່ນ້ອງເອີຍເນາະ. ເພາະວ່າສ່ຳລາວນີ້ກໍຖືວ່າບໍ່ໄດ້ເຖົ້າປານໃດເດ້ເນາະ ອາຍຸ 30 ພີ່ນ້ອງເອີຍເນາະ. ສູ້ຕໍ່ກໍຍັງອັນນັ້ນຢູ່. ນີ້ແຫຼະຊີວິດຄົນເຮົາມັນຕ້ອງກ້າວໜ້ານະພີ່ນ້ອງເອີຍເນາະ. ທາງພີ່ນ້ອງເພິ່ນກໍຈົນຢາກໃຫ້ເອົາໄປຝາກໄປຝັງໄປສູນບຳບັດພຸ້ນແຫຼະ ເຮັດແນວໃດກໍເຮັດວ່າຊັ້ນ. ແຕ່ວ່າ ໂອ້ຍ ພີ່ນ້ອງເນາະ ກໍໃຫ້ ທາງທີ່ດີນະ ຢາກໃຫ້ພີ່ນ້ອງເພິ່ນນະ ອົບຮົມເອົາກ່ອນເນາະ. ຄືພໍ່ຈ້ອຍນີ້ກໍແມ່ນຢູ່ ຜູ້ເປັນຜົວກະຊິເຮັດອີ່ຫຍັງເກີນອີ່ຫຍັງ ມັນກະຢ້ານຮຸນແຮງເກີນໄປ ມັນກະບໍ່ຄັກເນາະ ພໍ່ຈ້ອຍເນາະ. ບໍ່ຄັກ ບໍ່ຄັກເດ້ພີ່ນ້ອງເອີຍເນາະ. ຢ່າເພິ່ນຕິເພິ່ນເວົ້າພີ່ນ້ອງເອີຍ. ນັ້ນໃຫ້ພີ່ນ້ອງເພິ່ນອົບຮົມ ຫຼືວ່າເຮັດຈັ່ງໃດກະແລ້ວແຕ່ເພິ່ນ. ເມື່ອປະເມື່ອສົ່ງເຖິງຕີນເຖິງມືເພິ່ນແລ້ວ ຝາກນຳປ້ານຳລຸງພີ່ນ້ອງເອີຍເນາະ. ທາງພໍ່ຈ້ອຍກໍໄດ້ ຫຼືວ່າສະບາຍໃຈໄປ ຖືວ່າເປັນຫັ້ນເປັນນີ້ກະເພິ່ນເອົາໂທດເຮົາບໍ່ໄດ້ພີ່ນ້ອງເອີຍເນາະ. ແຕ່ກີ້ນີ້ ໂອ້ ຢ້ານຢູ່ເດ້ ຖ້າເປັນຫັ້ນເປັນນີ້ໄປກໍໄດ້ ຢ້ານ ເນາະ. ຢ້ານວ່າ ເຈົ້າໄປເຮັດແນວໃດລູກເຕົ້າຂ້ອຍ ຄືບໍ່ເບິ່ງບໍ່ແຍງບໍ່ຫຍັງກໍວ່າໄປເດ້ພີ່ນ້ອງເອີຍເນາະ. ແຕ່ກີ້ເປັນຕາຢ້ານຢູ່ແຕ່ກີ້. ເຮັດຈັ່ງໃດກໍໄດ້ເນາະ ບ່າວບອດ ເຈົ້າວ່າແນວໃດ? ແມ່ນ. ມີແຕ່ເລີ່ມຕົ້ນໃໝ່ເທົ່ານັ້ນບາດນີ້ພີ່ນ້ອງເອີຍ. ຖ້າວ່າສົມມຸດວ່າລາວດີເຊົານີ້ ກັບມາແບບອັນນີ້ນີ້ກະແຊບບໍ່ ພໍ່ຈ້ອຍ? ກໍ ຊິພາກັນຫາເຮັດວຽກເຮັດງານນີ້ກະຄິດຈັ່ງໃດ? ຍັງຄິດ ຍັງຄິດຢູ່ບໍ່? ມັນຊິໄດ້ເບິ່ງໄປແບບເຫິງໆຍາວໆພຸ້ນນະ. ໂອ້ ເຈົ້າຢ້ານລາວບໍ່ປ່ຽນເນາະ. ແມ່ນ. ຢ້ານລາວຍັງປ່ຽນບໍ່ໄດ້ ພີ່ນ້ອງເອີຍເນາະ. ຕ້ອງເບິ່ງກັນອີກກ່ອນ. ແມ່ນ ເບິ່ງໄປ ແບບຫຼາຍໆເດືອນວ່າຊັ້ນຊະ ບໍ່ເວົ້າວ່າ 2-3 ເດືອນ. ແຕ່ວ່າ ປົວໄປຫັ້ນ ແຕ່ວ່າໃນຊ່ວງນີ້ນີ້ໃຫ້ແຍກກັນຢູ່ກ່ອນເນາະ. ດຳລົງຊີວິດ ເຈົ້າຫຼາບລາວຕີເຈົ້າບໍ່? ລາວຕີບໍ່ ບໍ່ຈ່ອຍ? ຕີໄດ໋. ຫຼາບລາວຕີ. ລາວເອົາຫຍັງຕີ? ເອົາມືບໍ່ ຫຼືເອົາຫຍັງ? ເອົາໄມ້? ຄົບ ທັງມື ທັງກຳປັ້ນ ສອກຫຍັງຄົບນະ ຊ່ຳມວຍ ຊ່ຳມວຍ. ທັງຕີນພ້ອມບໍ່? ທັງຕີນເຕະ ທັງຫຍັງຊ່ຳ ມວຍ. ແຕ່ເຈົ້າເຮັດໄດ້ ຄົດຢູ່ບໍ່? ບໍ່ສູ້ ບໍ່ສູ້ ຄົດຢູ່ປານລີ້ນນີ້ນະ ຍອມເມຍ. ດູຕີເຂົາປານໃດ ດູຕີເຂົາປານໃດ. ເມື່ອຍຢາກ ໃຫ້ເຈົ້າວ່ານີ້ ເຈົ້າເຈັບແຮງ. ກະໂຕບໍ່ບວມເບິດບໍ່? ທຳມະດາ ທຳມະດາເນາະ. ໂອ້ ລາວບໍ່ຢາກທຳຮ້າຍຮ່າງກາຍ ທຸບລາວຕີ. ບໍ່ຢາກທຳຮ້າຍຮ່າງກາຍເມຍ ບໍ່ຢາກໃຊ້ຄວາມຮຸນແຮງກັບຜູ້ຍິງເນາະ. ຄັນວ່າຊິຕີກະຜູ້ຊາຍໂຕໃຫຍ່ປານນີ້ ຫ້ວຍ ມັນບາດດຽວເດ້ເນາະ ອ້າຍຈ່ອຍ. ໂອ້ ແມ່ນ ຈະໄດ້ຂະໜາດນັ້ນຢູ່ແລ້ວ. ເຮົາບໍ່ຢາກລົງໄມ້ລົງມື ແລ້ວກະເທື່ອໜ້າເທື່ອໃນເຮົາກະ ເຮົາບໍ່ຫຍາມນະ ເຮົາບໍ່ເຄີຍແບບໃຊ້ຄວາມຮຸນແຮງ ເຮົາບໍ່ໃຊ້ກຳລັງເດ້ເນາະ. ເຮົາບໍ່ສູ້ແລ້ວແຫຼະ ບໍ່ຄຶດໄດ້ແຫຼະເນາະ ພໍ່ຈ້ອຍ. ຖືວ່າດີ. ຖ້າເຮົາຕີຈັ່ງໃດມັນກໍຊະນະຢູ່ແລ້ວ. ແມ່ນ ເຮົາເປັນຜູ້ຊາຍເນາະ. ແມ່ນ ທັງທີ່ເຮົາຍ່າງໄປແລ້ວໃຫ້ອາລົມເຢັນແຫຼະ ກໍຍັງໄຄກວ່າຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ລາວບໍ່ໄດ້ຍ່າງໜີເດ້ ລາວໃຫ້ເມຍຕີ ຊິຕີຫຼາຍປານໃດລາວວ່າ. ຍາມເພິ່ນລະບາຍອາລົມເນາະ ກະທຸບກະຕີ. ຫາກະຄັ້ງແລກນີ້ບໍ່ ທີ່ຕີເຈົ້ານະ? ແມ່ນ ຫຼືວ່າມີຫຼາຍເທື່ອ? ບໍ່ມີ. ຄັ້ງແລກ. ໂອ້ ກໍຊິບໍ່ມີ ຢູ່ກັນມາຈົນຮອດປີປາຍກໍບໍ່ໄດ້ເປັນແນວນີ້ ບໍ່ໄດ້ອອກອາການອີ່ຫຍັງ. ເພາະວ່າລາວບໍ່ໄດ້ກິນເຫຼົ້າເນາະ. ຕີບໍ່ຊະ? ບໍ່ໄດ້ຕີເລີຍ. ຕີແຕ່ມື້ກ່ອນພຸ້ນ. ແມ່ນ ຕີແຕ່ມື້ກ່ອນ. ລາວເມົານີ້ແຫຼະ ເຮົາວ່າ. ແຕ່ວ່າສະຕິນີ້ບໍ່ໄດ້ເລີຍເນາະ ເມົາໄປແລ້ວ ປ້າ ຈັກເປັນຈັ່ງໃດ. ທາງອ້າຍຈ່ອຍນີ້ຄິດວ່າລາວນີ້ຊິເຊົາຢູ່ບໍ່? ຊິເລີກໄດ້ບໍ່? ຈັ່ງວ່າ ຢ້ານ ຍາກເນາະ ເຮົາວ່າເນາະ. ຢ້ານຍາກ. ໂທລະສັບ ໂທລະສັບ ແມ່ລູກແຝດໂທມາ. ເອົ້າ ແມ່ລູກແຝດໂທມາໃຫ້ ໂອ້ ໃຫ້ຊື້ອັນ ໂທຖາມແລ້ວເມື່ອ ແນວອັນນັ້ນແຫຼະຫະ ໃຫ້ຊື້ແນວແຊບໆເມືອກິນແດ່. ຂໍໂຕຈົບຄລິບກ່ອນພີ່ນ້ອງເນາະ ມີສາຍເຂົ້າ ໂອເຄ ກໍໄດ້ ເຈົ້າ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີ. ແຕ່ກ່ອນຊິໄດ້ຈົບຄລິບ ຊິໄດ້ອັນນັ້ນລະໄດ້ບາດນີ້ ຊິໄດ້ເມືອປ່າລະໄດ໋ ລຸງຈ້ອຍເອີຍ. ຊິບໍ່ໄຫ້ບໍ່ ຢູ່ຜູ້ດຽວນະ? ບໍ່ໄຫ້ເດ້. ຮັບຮອງວ່າຢູ່ໄດ້ບໍ່? ຢູ່ໄດ້. ຕ້ອງເກີດຄັກກະຢູ່ບໍ່ໄດ້ ຂ້ອຍຊິເອົາເມືອສົ່ງດຽວນີ້ ຢ້ານເຈົ້າໄຫ້ມື້ອື່ນດອກ. ຢູ່ໄດ້ ຢູ່ໄດ້ເນາະ. ມື້ອື່ນຈັ່ງເມືອ. ຢູ່ໄດ້. ອໍ ຄັນວ່າຢູ່ໄດ້ກໍວ່າຢູ່ໄດ້ ມື້ອື່ນພຸ້ນແຫຼະ ຂ້ອຍຊິມາຂົນເຄື່ອງຂົນຂອງຊ່ອຍເນາະ. ແມ່ນໆ ເມືອ ມື້ອື່ນກ່ອນ ໜຶ່ງມາກໍເຮົາກໍເມື່ອຍແລ້ວມື້. ແມ່ນ ແມ່ສຽງຈົນບໍ່ມີເນາະ. ແມ່ນ ລະເມືອນີ້ລະ ຂ້ອຍ ມັນກໍຄ່ຳເຕີບເນາະ ລະຊິຕຽມລາບງົວ ໂທເຊັກຊີ້ນວ່າມີບໍ່ຢູ່ໃກ້ບ້ານເຈົ້ານຳລຸງສິງລຸງແຮນນະ. ຄັນມີຢູ່ພຸ້ນລະສັ່ງເພິ່ນເອົາໄວ້ເທົ່ານັ້ນໂລ ເທົ່ານີ້ໂລ ມາເອົາເຈົ້າລະເມືອໄປແວ່ເອົາເປັນລາບກິນຢູ່ພຸ້ນ. ໃຫ້ມີແຮງ ໃຫ້ມີແຮງປາກແຮງເວົ້າຊະກ່ອນ ຈັ່ງຄ່ອຍຄິດ ບາດນີ້ຊິເອົາຈັ່ງໃດຕໍ່ກໍໄດ້. ທາງໜ້ານີ້ເຮົາອອກນອກໄດ້ ທາງໜ້ານະເວີຍ ເນາະ. ຫຼືເຈົ້າຊິເຮັດແນວໃດຊະ? ເຮັດແນວໃດກໍໄດ້ ເຮັດແນວໃດກໍໄດ້ ແນວໃດ ແຕ່ເຈົ້າກໍຄິດເອງແດ່ແລ້ວລຸງຈ້ອຍ. ຊິໄດ້ນ້ອງແຕເພິ່ນຊິຮູ້ຂ່າວຢູ່ບໍ່ນີ້? ຮະ? ຮູ້ ຕ້ອງຮູ້ເນາະ. ເຈົ້າຕ້ອງໂທບອກລູກບອກເຕົ້ານະ ນ້ອງຕຸກນ້ອງຕິກຫັ້ນນະ ບອກເຂົາພ້ອມ ວ່າຊິເມືອຫັ້ນລະໄດ໋ ຂ່າວເຂົາພ້ອມ ໃຫ້ເຂົາຮູ້ເນາະ ໃຫ້ເຂົາຕົກໃຈເນາະ. ຫຼືວ່າເມືອແບບເຊີໄພໂລດບໍ່? ເມື່ອເຊົ້ານີ້ລາວກໍໂທມາຫາຢູ່ເນາະ ນ້ອງຕຸກບໍ່? ແຕ່ວ່າເຈົ້າບໍ່ຮັບ. ບໍ່ໄດ້ຮັບ ເຮົາຄາຂັບລົດມື້ເຊົ້າ ຂັບລົດຂັບຫຍັງ ແຕ່ກໍລາວກໍເຫັນຄລິບເຫັນຫຍັງກໍຢາກໂທຖາມຂ່າວພໍ່ແດ່. ແມ່ນ ເຈົ້າກໍ ບໍ່ວຽງສຽງຕ່າງເດ້ມື້ນີ້ ເພິ່ນເວົ້າຫຼາຍແລ້ວເນາະ. ແມ່ນ ເລີ່ມແຫມແລ້ວ ຫຼາຍແລ້ວ ສຽງເລີ່ມຍານ ເລີ່ມມັນແບບບໍ່ຢາກຄືເກົ່າແລ້ວ. ເຂົ້າໃຈ ຈັ່ງໃດກໍສູ້ໆເດີ ຖ້າຂ້ອຍຊິໄດ້ອັນນັ້ນກັນບັດນີ້ ນັ້ນພີ່ນ້ອງ ຍັງຊິຊື້ຢາກິນ ໄດ້ກັບກ່ອນເດີ. ເອົາ ສູ້ໆໆ ບາດນີ້ກໍໃຫ້ເຈີແຕ່ສິ່ງດີໆ ບາດນີ້ລຸງຈ້ອຍເອີຍ. ໂອເຄ ເບິ່ງ ຂ້ອຍຊິຈົບຄລິບກ່ອນເດີ ຂ້ອຍນະ. ເອົາ ທາງນີ້ກໍຊິຈົບຄລິບຄືກັນພີ່ນ້ອງເອີຍ. ຈົບຄລິບຄືກັນ ຈັ່ງໃດກໍມີແຕ່ສູ້ໆ ເປັນກຳລັງໃຫ້ ທາງອ້າຍຈອຍ ພີ່ນ້ອງເນາະ. ສະບາຍດີລຸງຈອຍ. ໂດຍ ສະບາຍດີເດີ.